ນີ້ ໄອ້ໜຶ່ງວ່າສົ່ງ ນີ້ ຂາຍຢາພື້ນເມືອງເດີ ໄດ້ເງິນບັກຫຼາຍໆເລີຍເດີ. ໄອ້ໜຶ່ງວ່າສົ່ງມີຢາພື້ນເມືອງມາຊ່ວຍທ່ານເດີ. ຍາດຕິພີ່ນ້ອງຢູ່ປະເທດລາວ ແລະ ຕ່າງປະເທດເດີ. ໄອ້ໜຶ່ງວ່າສົ່ງມີຢາ ເອົາມາຈາກແມ່ໃສ່ປໍຢາເດີ. ຢາດີ ຊູກຳລັງຜູ້ຊາຍເດີ. ດີເບົາຫວານ ຄວາມດັນ ຕັ້ງສົ່ງໄຂມັນຫຸ້ມຕັບ ໄຂມັນອຸດຕັນບໍລິເວນເສັ້ນເລືອດເນາະ ຢູ່ໃນເສັ້ນເລືອດ ແລະ ດີມຶນຕາມປາຍມືປາຍຕີນເດີ. ເອົາໄປຕົ້ມກິນເດີ. ແນະນຳໃຫ້ຊື້ສາມຖົງໄປຫາຫ້າຖົງເດີ. ກິນແລ້ວດີ 100 ສ່ວນຮ້ອຍເນາະ. ທ່ານເອົາໄປຕົ້ມກິນນີ້ດີ 100 ສ່ວນຮ້ອຍ ຄຸ້ມຄ່າທີ່ສຸດເດີ ຄຸ້ມຄ່າທີ່ສຸດ. ໄອ້ໜຶ່ງວ່າສົ່ງ ມີພ້ອມສົ່ງໃຫ້ທ່ານທຸກວັນເດີ ວັນຈັນເຖິງວັນເສົາເດີ. ຜູ້ໃດຢາກໄດ້ແລ້ວມາຊື້ໄດ້ເນາະ. ທ່ານຫາເບີ 02097355962 ເດີ. ດີທີ່ສຸດເດີ ຄຸ້ມຄ່າທີ່ສຸດ. ຊ່ວຍໄອ້ໜຶ່ງວ່າສົ່ງມາໄດ້ແລ້ວເນາະ ຊື້ມາໃຊ້ແລ້ວ ດີທີ່ສຸດແລ້ວ ຈຶ່ງເອົາມາຂາຍໃຫ້ທ່ານເດີ. ສາມາດຊ່ວຍທ່ານໄດ້ ຄຸ້ມຄ່າທີ່ສຸດເນາະ. ສົ່ງມາ ໄອ້ໜຶ່ງວ່າສົ່ງຍັງມີຢາພື້ນເມືອງດີໆຄືກັນເດີ ດີ 100 ສ່ວນຮ້ອຍເນາະ. ຜະລິດຕະພັນມາຈາກໄມ້ຫ້ອຍສົງຢູ່ຫຼວງພະບາງເດີ. ຢານີ້ຢາດີຂ້າໜິ້ວເນາະ ລະລາຍໜິ້ວ ຢູ່ໃນຖົງ ບີ ຢູ່ໃນຖົງພົກຍ່ຽວເດີ ຢູ່ໝາກໄຂ່ຫຼັງເນາະ. ຜູ້ໃດເຈັບແອວເຈັບຫຼັງ ມີພະຍາດດັ່ງຂ້າງເທິງນີ້ ສາມາດຊື້ໄດ້ເດີ. ມີຂາຍທຸກວັນເດີ. ດຽວນີ້ມີໂປຣໂມຊັນ ຜູ້ໃດຊື້ 10 ຖົງ ແຖມໜຶ່ງຖົງ, ຊື້ 20 ຖົງ ແຖມສອງຖົງເນາະ, ຊື້ 100 ຖົງ ແຖມ 10 ຖົງເດີ. ມີໂປຣໂມຊັນວາເລັນໄທ ວັນທີ 14 ເດືອນ 2 ແຕ່ມາຮອດນີ້ ມີແຖມໃຫ້ທ່ານເດີ. ທ່ານຊື້ຫຼາຍຖົງເດີ. ດີແທ້ໆເດີ ຢານີ້ຂາຍຮອດ ມີສົ່ງຂາຍຮອດປະເທດໄທ ປະເທດຝຣັ່ງ ອາເມລິກາພຸ້ນໂລດເດີ. ຜູ້ໃດເອົາໄປກິນນີ້ດີ ສາມາດຊ່ວຍໄດ້ ຫາຍຂາດ 100 ສ່ວນຮ້ອຍເນາະ ຄຸ້ມຄ່າທີ່ສຸດເນາະ. ໄດ້ເງິນບັກຫຼາຍໆແລ້ວເດີ ໄດ້ຂາຍທຸກວັນເດີ ໄດ້ຂາຍທຸກວັນເດີ ໄດ້ເງິນບັກຫຼາຍແລ້ວ. ຂ້າພະເຈົ້າເອົາມາໃຊ້ຢູ່ໃນຄອບຄົວ ຊ່ວຍຕົວເອງດີ 100 ສ່ວນຮ້ອຍແລ້ວ ຈຶ່ງເອົາມາຂາຍໃຫ້ທ່ານເນາະ ເອົາມາຊ່ວຍປະເທດຊາດເດີ. ຜູ້ໃດເປັນພະຍາດ ບໍ່ຕ້ອງເສຍໃຈເທື່ອ ບໍ່ຕ້ອງກັງວົນໃຈເທື່ອ ຊື້ໄດ້ທຸກເວລາເນາະ ໄດ້ທຸກເວລາ. ຜູ້ໃດຢູ່ໄກ ມາເອົາຢູ່ເຮືອນເດີ. ຜູ້ໃດຢູ່ໄກເນາະ ຂ້າພະເຈົ້າຈະສົ່ງໄປຕາມອະນຸສິດໃຫ້ທ່ານເດີ. ດີແທ້ໆ ບໍ່ແມ່ນຕົວະເດີ ບໍ່ແມ່ນຕົວະເງິນທ່ານມາໃຊ້ເດ້. ດີຄຸ້ມຄ່າແທ້ໆເນາະ. ທ່ານ ຖ້າວ່າຟັງກໍບໍ່ເຊື່ອ ແຕ່ວ່າຜູ້ເອົາໄປໃຊ້ແລ້ວ ເອົາໄປໃຊ້ແລ້ວເຊື່ອແນ່ນອນເນາະ 100 ສ່ວນຮ້ອຍເດີ. 100 ສ່ວນຮ້ອຍ ດີ 100 ສ່ວນຮ້ອຍ ແນະນຳໃຫ້ທ່ານນະ ບໍ່ແມ່ນຕົ້ມກິນແຕ່ຫໍ່ດຽວເດີ ສາມ ສີ່ ຫ້າຖົງແລ້ວເນາະ ກິນເປັນປະຈຳເນາະ ໄປຕົ້ມກິນເປັນປະຈຳ. ຜູ້ໃດບໍ່ເປັນເບົາຫວານແລ້ວ ໄປຕົ້ມໃສ່ຊີ້ນໄກ່ບໍເນາະ ຫຼືວ່າຕົ້ມກິນເນາະ. ດີແທ້ໆເດີ ບໍ່ແມ່ນຕົວະເດີ.